ໂອ້ຍ. ພາລູກຊາຍໄປ. ສາທຸ. ສາທຸ. ອິມານິ ມະຍັງ ພັນເຕ ປິນດະປາຕານິ ພັດຕານິ ສະປະລິວາຣານິ ວັດສິກາ ສາຕິກາ ຈີວະລານິ ສິງຄະລັງ ອິມັງ ກັບປະລຸກຂັງ ອຸທະກັງ ໃຈ ໃຈດ້ວຍຄັບ ໃຈ. ສັບພະວັດຖຸທານັງ ສະປະລິວາຣັງ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພວກຂ້ານ້ອຍ ໃຫ້ແກ່ພະສົງ ຂໍພະສົງຈົ່ງຮັບ ເຊິ່ງເຂົ້າບິນທະບາດ ແລະ ພັດຕາຫານ ສາທຸ ສາທຸ ອາຫານທັງໝົດ ທຽນພັນສາ ຕົ້ນສາລາພືກ ພ້ອມດ້ວຍຄູ່ສັງຄະທານ ແລະ ນ້ຳ ພ້ອມດ້ວຍເຄື່ອງວັດຖຸທານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ ແລະ ແກ່ຍາດຕິກາວົງສາທັງຫຼາຍ ເຈົ້າກຳນາຍເວນທັງຫຼາຍ ຕະຫຼອດສິ້ນກາລະນານເທີ້ນ. ສາທຸ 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 ອະນຸໂມທາມິ ສາທຸ ພຸດທະ ທຳມັນຈະ ສັງຄັນຈະ ປະລິຈັນຕຸ ທຳມັນຈະ ສັງຄັນຈະ ປະລິຈັນຕຸ ຕົວນີ້ ຕົວນີ້ ໂຕເຂົາເຮັດໃໝ່ຫັ້ນ ໂຕຢູ່ບ່ອນທົ່ງນາ ບ່ອນດິນຈັດສັນກໍ ວ່າປ່າໄມ້ມີຕົ້ນຕອກຕົ້ນ ຄອບຄົວມີນ້ຳໃຈ 20,000 ກີບ. ຈະ ເອົາ ເອົາ ຂອບໃຈ ຂອບໃຈ ສາທຸ ສາທຸ ສາທຸ. ນາຍບັນດິດ 100,000 ກີບ ຂ້າພະເຈົ້າເດີ ຢູ່ເລື້ອຍ ຢູ່ດີມີແຮງ ຄົນມາຫຼາຍເລີຍ ເປັນແບນຕົວນັ້ນ ໄປກ່ອນເດີ. ຄອບຄົວແມ່ຕູ້ລິງເຮົາເນາະ 50,000 ກີບ. ໃຫ້ພະຍາດໂລກາ ໃຫ້ດີມີແຮງ ໃຫ້ມີອາຍຸວັນນະສຸຂະພະລະ. ໂດດ ໂດດ ໂດດ. ຊິເມືອໄດ້ຫວາ ຄັນໄດ້ອອກຄືວ່າໄດ້ຟຣີອອກ. ຢາດນ້ຳໃສ່ໂອນະ. ເອົາດິ ຢາດເລີຍເດ້. ຢາດລະ. ຈ໊ະເອ ຈ໊ະເອ ຍິ້ມຫວານ ຍິ້ມຫວານດຽວນີ້ ຍິ້ມຫວານດຽວນີ້ ຍິ້ມຫວານດຽວນີ້. ພີ່ນ້ຳເອົາບ່ອນແສງດູ ແມ່ໆກໍບໍ່ຮູ້ແຫຼະ. ປ້າໃຫ້ບໍ່ຮູ້ແຫຼະ. ປ້າໆ ສອງນິ້ວ ສາມນິ້ວ ສີ່ນິ້ວ ແມ່ແປ້ວ. ແມ່ນຫຍັງນີ້ລູກ ໂປ້ໂປ້ຫວາ? ມາ ປ້າໆຂໍແດ່ ຂໍແດ່ ປ້າໆຂໍແດ່ ໃຈເດີ. ເອົາ ອ່ະ ໃຈແມ່ ຂອບໃຈ ເອົາ ຂອບໃຈກ່ອນ. ກໍປິ່ນໜ້າມາດູ ປິ່ນຫາແສງໄດ້ດູ ໜ້າດຳຄືລືຢູ່ ແມ່ໆເອີຍ. ໝົດມາໂລດ ແມ່ນເນາະ ແວ່ນດົມໃຫ້ດົມບໍ່ນະ. ແວ່ນຕຶກໆ ຫອມແກ້ມປ້າໆແດ່ ຫອມແກ້ມປ້າໆແດ່. ເອົາ ຫອມແກ້ມປ້າໆແດ່ ຫອມແກ້ມປ້າແດ່. ແລ້ວຫອມແກ້ມປ້າໆເດີ. ຫອມແບບ ເອົາຫອມແມ່ໆ ເອ້ຍ ຫອມປ້າໆກໍຫອມໜ້ອຍດຽວ. ເອົາ ເອ້ຍພຸ້ນນະ ເປັນຫຍັງຄືເອ້ຍ? ເໝັນໆໆໆ ເໝັນໆ. ເອີ ເບິ່ງເດີ. ຍ່າງກັບຄືນ ມັນຍ່າງກັບຄືນກ່ອນ. ເກັ່ງ. ເມືອ ເມືອ ບາຍບາຍ ຈຸບລາ ຈຸບລາ. ອອດ້າ ເມືອກ່ອນເດີ ແມ່ລູກ. ເອົາ ເວົ້ານຳປ້າໆ ອອດ້າ ເມືອກ່ອນ ກ່ອນເດີ. ບາຍບາຍ ບາດໜຶ່ງ ບາຍບາຍ ຈຸບລາ ຈຸບລາ. ຍິ້ມຫວານ ຍິ້ມຫວານນະ. ເຈົ້າໝູ ແອບແບ້ວນະ ແອບແບ້ວນະ. ຫຼາຍຢ່າງເຮັດລູກຂ້ອຍວ່າ ເຮັດໜ້າຮັກ. ໄປ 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 ໄປເຂົ້າ ໄປຂຶ້ນລົດອັນເລັກຊັສລູກ. ສະບາຍດີລູກ. ຍິ້ມຫວານແດ່. ກັບ ເອົາ. ອາດຈະມີຫຼາຍອັນຫຼາຍຢ່າງເນາະ ທີ່ເພິ່ນຈະໄດ້ບໍລິຈາກໃຫ້ກັບບັນດາທ່ານ ຫຼືວ່າພໍ່ແມ່ປະຊາຊົນທີ່ມາທຳບຸນໃສ່ບາດເນາະ ເຂົ້າພັນສາມື້ນີ້ ກໍມີວົງເງິນກູ້ແດ່ເນາະ ແລ້ວກໍມີຕັ້ງທີ່ຊື່ວ່າວັນ